ຂາຍໝູເປັນເງິນບາດ ແລ້ວເຂົາໄລ່ໜີຈາກປະເທດລາວນະ. ກໍມີຄອມເມັນໜຶ່ງເນາະ ຄອມເມັນ ກໍບໍ່ຮູ້ວ່າເປັນຄົນເຊີລະ ເປັນຄົນແຂວງໃດກໍບໍ່ຮູ້ຈັກເນາະ. ບ່າວບາງເຫັນແລ້ວກໍຄິດໜັກຢູ່ ພໍ່ແມ່ພີ່ນ້ອງເນາະ. ຂາຍໝູເປັນເງິນບາດ ກະໄລ່ໜີວ່າຊັ້ນເນາະ. ຮັກປະເທດໄທຫຼາຍ ກະໜີໄປຢູ່ປະເທດໄທ ເພິ່ນວ່າ. ຂ້ອຍກະຮັກ ແລ້ວກະຄິດຮອດແຫຼະປະເທດໄທເນາະ ເປັນບ້ານພີ່ເມືອງນ້ອງ ທ່ຽວຢື້ຢ່ອງຢາມກັນ ພໍ່ແມ່ພີ່ນ້ອງເນາະ. ຮັກແພງແບ່ງປັນນ້ຳຈິດນ້ຳໃຈກັນ ຄົນໄທກະຄົນມີນ້ຳໃຈ ພໍ່ແມ່ພີ່ນ້ອງເນາະ. ຄັນເມຍຮັກກໍມີໄດ້ແຫຼະເນາະ. ກະເພື່ອຄູ່ມື້ນີ້ກະໃຊ້ເງິນບາດເນາະ ເງິນກີບກໍໃຊ້ ມີໃຊ້ບໍ່? ໃຊ້ເນາະ ເງິນກີບກໍໃຊ້ ເງິນບາດກໍໃຊ້. ເພາະວ່າຖ້າເຮົາບໍ່ໄປຫາເງິນຢູ່ປະເທດໄທ ກໍຄືຊິທຸກຄົນເນາະ ກໍຄືຊິບໍ່ມີເຮືອນ ບໍ່ມີຊານ ບໍ່ມີລົດ ພໍ່ແມ່ພີ່ນ້ອງ. ອັນນີ້ກໍຂອບຄຸນປະເທດໄທຫຼາຍໆ ທີ່ໃຫ້ຄົນລາວໄດ້ມີວຽກເຮັດງານທຳ ໄດ້ມີເງິນ ໄດ້ມີເຮືອນ ໄດ້ມີລົດເນາະ ພໍ່ແມ່ພີ່ນ້ອງ ໄດ້ມີບ່ອນຫາເງິນ. FC ເພິ່ນກໍເປັນຫ່ວງຫັ້ນແຫຼະເນາະ ເພິ່ນເຫັນຄລິບລົງໄປວ່າ ຂາຍໝູເປັນເງິນບາດ ແລ້ວເຂົາໄລ່ໜີຈາກປະເທດລາວນະ. ກໍມີຄອມເມັນໜຶ່ງເນາະ ຄອມເມັນ ກໍບໍ່ຮູ້ວ່າເປັນຄົນເຊີລະ ເປັນຄົນແຂວງໃດກໍບໍ່ຮູ້ຈັກເນາະ. ບ່າວບາງເຫັນແລ້ວກໍຄິດໜັກຢູ່ ພໍ່ແມ່ພີ່ນ້ອງເນາະ. ຂາຍໝູເປັນເງິນບາດ ກະໄລ່ໜີວ່າຊັ້ນເນາະ. ຮັກປະເທດໄທຫຼາຍ ກະໜີໄປຢູ່ປະເທດໄທ ເພິ່ນວ່າ. ຂ້ອຍກະຮັກ ແລ້ວກະຄິດຮອດແຫຼະປະເທດໄທເນາະ ເປັນບ້ານພີ່ເມືອງນ້ອງ ທ່ຽວຢື້ຢ່ອງຢາມກັນ ພໍ່ແມ່ພີ່ນ້ອງເນາະ. ຮັກແພງແບ່ງປັນນ້ຳຈິດນ້ຳໃຈກັນ ຄົນໄທກະຄົນມີນ້ຳໃຈ ພໍ່ແມ່ພີ່ນ້ອງເນາະ. ຄັນເມຍຮັກກໍມີໄດ້ແຫຼະເນາະ. ກະເພື່ອຄູ່ມື້ນີ້ກະໃຊ້ເງິນບາດເນາະ ເງິນກີບກໍໃຊ້ ມີໃຊ້ບໍ່? ໃຊ້ເນາະ ເງິນກີບກໍໃຊ້ ເງິນບາດກໍໃຊ້. ເພາະວ່າຖ້າເຮົາບໍ່ໄປຫາເງິນຢູ່ປະເທດໄທ ກໍຄືຊິທຸກຄົນເນາະ ກໍຄືຊິບໍ່ມີເຮືອນ ບໍ່ມີຊານ ບໍ່ມີລົດ ພໍ່ແມ່ພີ່ນ້ອງ. ອັນນີ້ກໍຂອບຄຸນປະເທດໄທຫຼາຍໆ ທີ່ໃຫ້ຄົນລາວໄດ້ມີວຽກເຮັດງານທຳ ໄດ້ມີເງິນ ໄດ້ມີເຮືອນ ໄດ້ມີລົດເນາະ ພໍ່ແມ່ພີ່ນ້ອງ ໄດ້ມີບ່ອນຫາເງິນ. ເອົາ ຄລິບນີ້ກໍຊິມາເວົ້າອີກປະເດັນໜຶ່ງ ພໍ່ແມ່ພີ່ນ້ອງ. ສະຫວັດດີຄັບ ສະບາຍດີ FC ທີ່ຢູ່ຕ່າງປະເທດ ແລະ ສະຫວັດດີ FC ປະເທດໄທ ແລະ ກັບຕ່າງປະເທດນຳເນາະ. ມື້ນີ້ບ່າວບາງກະມາກັບລົດຈັກຫ້າງຄືເກົ່າເນາະ. ນີ້ແຫຼະ FC ເພິ່ນກໍເປັນຫ່ວງ ພໍ່ແມ່ພີ່ນ້ອງເນາະ ຢ້ານຄຶດຫຼາຍບໍ່ ບ່າວບາງເອີຍ ວ່າຊັ້ນເນາະ. ກໍຄ່ອນຂ້າງທີ່ຈະມີເຫັນລົງຄລິບແດ່ເນາະ. ແລ້ວກະບ່າວບາງກໍຂາໄປປັ່ນເຂົ້າ ພໍ່ແມ່ພີ່ນ້ອງເນາະ ໃກ້ຊິແລ້ວແລ້ວແຫຼະ ຍັງອີກປະມານ 10 ປາຍວັນນີ້ກະຖືວ່າສົມບູນໝົດເນາະ. ຊາວນາຢູ່ປະເທດລາວເຮົານະ ປັ່ນເຂົ້າປັ່ນນ້ຳໝົດ ພໍ່ແມ່ພີ່ນ້ອງເນາະ. ກະແຍກຍ້າຍເນາະ ບໍ່ຮູ້ວ່າທາງນ້ອງສາວທັງສອງຄົນນີ້ເພິ່ນຈະເຮັດຢູ່ບ້ານບໍ່ ຫຼືເພິ່ນຈະໄປຫາເງິນຢູ່ທາງອື່ນ. ແລະກະຕົວທີ່ວ່າ FC ເປັນຫ່ວງນີ້ ເປັນຫ່ວງແນວເລີແດ່ ເພິ່ນວ່າ ເພິ່ນກໍວ່າໄມ່ຕ້ອງຄິດມາກ ບ່າວບາງ ເພິ່ນວ່າເນາະ. ກະຂອບຄຸນ FC ຫຼາຍໆເດີ ທີ່ຍັງເປັນຫ່ວງ ແລະ ຄິດຮອດບ່າວບາງເນາະ ເປັນຫ່ວງເປັນໃຍບ່າວບາງ ພໍ່ແມ່ພີ່ນ້ອງເນາະ. ກະເພິ່ນກະວ່າ ແບບວ່າໃຊ້ເງິນບາດມັນກະແບບ ຈັກຊິເອີ້ນວ່າເລີຍ ມັນສະບາຍກວ່າ ພໍ່ແມ່ພີ່ນ້ອງເນາະ ມັນສະບາຍກວ່າ ແລ້ວກະຕົກລົງລາຄາກັນກະໄດ້ດີກວ່າເນາະ. ຖ້າວ່າຊິຂາຍເປັນເງິນກີບນີ້ ແນ່ນອນຕ້ອງຫຼຸບທຶນແນ່ນອນ FC ເພິ່ນກໍວ່າ ຫຼຸບທຶນສອງເທົ່າເລີຍເນາະ. ແຕ່ຖ້າວ່າຂາຍເປັນເງິນບາດ ຊື້ເປັນເງິນບາດນີ້ໄດ້ກຳໄລສອງເທົ່າເນາະ. ແລ້ວກະຕາມ FC ເນາະ ແລ້ວກະບ່າວບາງເປັນເພິ່ນຄືຕ້ອງມາເວົ້າ ເປັນຫຍັງຕ້ອງອອກມາເວົ້າອີກແລ້ວເນາະ ກໍຄືຢາກມາເວົ້າໃຫ້ FC ໄດ້ຊົມໄດ້ຟັງນຳກັນເນາະ. ບ່າວບາງກະຄິດໜັກຢູ່ຫັ້ນແຫຼະເນາະ ຄິດໜັກຍ້ອນວ່າລົງຂາຍເຄື່ອງຂາຍຂອງເປັນເງິນບາດແຕ່ຊື່ ພໍ່ແມ່ພີ່ນ້ອງເນາະ. ແຕ່ເພິ່ນກະບໍ່ຮູ້ວ່າເພິ່ນກະເຄີຍໄປໄທບໍ່ ຫຼືວ່າຈັ່ງໃດເນາະ. ອັນນີ້ກະບ່າວບາງກະບໍ່ແນ່ນອນ ບໍ່ແນ່ໃຈ ພໍ່ແມ່ພີ່ນ້ອງ. ເວ ພິ່ນຄືຕ້ອງເວົ້າແບບນັ້ນນະນະ. ແລ້ວກໍມີຄອມເມັນມາສອງສາມຄອມເມັນນີ້ແຫຼະ ຢູ່ໃນຊ່ອງຢູທູບນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ ຈຶ່ງເຮັດໃຫ້ມີກຳລັງໃຈຂຶ້ນມາອີກເນາະ ກຳລັງໃຈຂຶ້ນມາ. ເອັຟຊີເພິ່ນກໍເປັນຫ່ວງເຮົາເນາະ ເພິ່ນກໍເປັນຫ່ວງ ມີແນວຄິດຫຼາຍແຫຼະ ພໍ່ແມ່ພີ່ນ້ອງເນາະ. ແຕ່ກະຢ່າມັນເນາະ ມັນຜ່ານໄປແລ້ວ ພໍ່ແມ່ພີ່ນ້ອງ. ແຕ່ຖ້າວ່າບໍ່ໃຫ້ໃຊ້ເງິນບາດເລີຍນີ້ ບ່າວຫວ່າງເຮັດບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ແລ້ວກະຍ້ອນເຫດຜົນກໍຄື ຖ້າວ່າເຮົາຄັບຂັນມື້ໃດມື້ໜຶ່ງນີ້ ເຮົາໄປໄທນີ້ ເຮົາຕ້ອງໄດ້ຫາເງິນຢູ່ໄທນີ້ກະ ມາລາວເຮົາກໍໄດ້ໃຊ້ເປັນເງິນບາດຄືເກົ່າ ພໍ່ແມ່ພີ່ນ້ອງເນາະ. ຕົວນີ້ຫັ້ນເນາະ ເຫດຜົນທີ່ເຮັດໃຫ້ຮັກປະເທດໄທ ແລ້ວກະໃຊ້ເງິນບາດ ກໍຍ້ອນແນວນີ້ແຫຼະ ພໍ່ແມ່ພີ່ນ້ອງ. ຢູ່ລາວເຮົານະ ມັນຫາໄດ້ ແຕ່ກໍພໍກິນເນາະ ພໍໄດ້ກິນ ແຕ່ບໍ່ພໍໄດ້ເກັບເນາະ ກໍຄືປະຊາຊົນຕາດຳໆ ຊາວໄຮ່ຊາວນາຄືເຮົານີ້ເນາະ. ແຕ່ຖ້າວ່າຂາຍລົດ ຂາຍໝູເນາະ ຂາຍອີ່ຫຍັງກະຢ່າເນາະ ຖ້າວ່າໄລ່ເປັນເງິນບາດນີ້ ບ່າວບາງກາລັນຕີໄດ້ເລີຍວ່າ ຕົກລົງລາຄາກັນກະສະບາຍເນາະ ເວົ້າກັນກະສະບາຍ ບໍ່ຕ້ອງໄລ່ເປັນເງິນກີບ ຈັກແສນຈັກລ້ານ ມີແຕ່ວ່າ 23,000 ບາດ 25,000 ບາດ 28,000 ບາດ ແສນບາດ ກໍວ່າກັນໄປ ພໍ່ແມ່ພີ່ນ້ອງເນາະ. ຄົນລາວບາງຄົນກະບໍ່ເຄີຍໄປໄທຈັກເທື່ອເນາະ ບໍ່ເຄີຍໄປໄທແລ້ວກະມາຄອມເມັນເນາະ ມາຄອມເມັນແບບເສຍໆຫາຍໆ ມາຄອມເມັນແບບບໍ່ດີເນາະ. ອັນນີ້ກະຢ່າມັນເນາະ ພໍ່ແມ່ພີ່ນ້ອງ. ປະ ຕອນນີ້ກະບ່າວບາງກະຊິໄດ້ ຊິໄດ້ໄປປັ່ນເຂົ້າແລ້ວ ພໍ່ແມ່ພີ່ນ້ອງເອີຍ. ກໍຄືເວົ້າຫັ້ນແຫຼະເນາະ ມັນຊິບໍ່ໃຫ້ໃຊ້ເງິນບາດເລີຍນີ້ເປັນໄປບໍ່ໄດ້ເນາະ. ແລ້ວກະຄົນລາວເຮົານະ ມັນຕ້ອງໃຊ້ເງິນບາດເດ້ ພໍ່ແມ່ພີ່ນ້ອງເນາະ. ບໍ່ແມ່ນວ່າຄົນລາວຊິໃຊ້ແຕ່ເງິນກີບ ກໍຄືເພິ່ນ ຈັກຊິເອີ້ນວ່າແນວໃດເນາະ ແບບສ່ວນຫຼາຍຄົນໄປເຮັດງານຢູ່ໄທ ກະຕ້ອງຝາກເງິນບາດມາໃຫ້ພໍ່ໃຫ້ແມ່ນະ. ແຕ່ຖ້າວ່າມີເງິນກີບບໍ່ ກະໃຊ້ເງິນກີບໄປເນາະ ໃຜມີເງິນກີບ ໃຜມີເງິນບາດກະໃຊ້. ແຕ່ກະເພິ່ນມາຄອມເມັນແບບນັ້ນ ມັນກະບໍ່ຢາກດີເນາະ ແລ້ວກະຄິດໜັກກະແຫຼະ ຜູ້ຖືກຄອມເມັນກະໄດ້ເນາະ ພໍ່ແມ່ພີ່ນ້ອງ ຜູ້ຖືກສະແດງຄວາມຄິດເຫັນກະໄດ້ເນາະ. ກໍຄືບ່າວບາງນີ້ກະຄິດຢູ່ ພໍ່ແມ່ພີ່ນ້ອງ ແຕ່ກະໜ້ອຍໜຶ່ງເນາະ. ໄປ ໄດ້ເປັນແນວໃດກະຕິດຕາມເບິ່ງວິດີໂອຕໍ່ໄປເດີ. ກະຂອບຄຸນເອັຟຊີຢູ່ທາງປະເທດໄທ ແລະກະຢູ່ຕ່າງປະເທດນຳ ທີ່ເປັນຫ່ວງ ແລະກະຄິດຮອດ ແລະຮັກແພງບ່າວບາງເນາະ. ເຕືອນສະຕິບ່າວບາງ ພໍ່ແມ່ພີ່ນ້ອງເອີຍເນາະ. ສິ່ງໃດບໍ່ດີກໍຂໍໃຫ້ມັນຜ່ານໄປ ຂໍໃຫ້ມີແຕ່ສິ່ງດີໆ ເອັຟຊີກໍເຊັ່ນດຽວກັນ ພໍ່ແມ່ພີ່ນ້ອງ. ເອົ້າ ຄລິບໜ້າພໍ້ກັນໃໝ່ ຄລິບນີ້ກະສ່ຳນີ້ເນາະ. ດຽວບ່າວບາງຈະມາຕອບຄອມເມັນອີກວິດີໂອຕໍ່ໄປ. ສະຫວັດດີຄັບ.